ຈະພາທ່ານຜູ້ຊົມໄປຊິມໝາກໂມຫວານບ້ານດົງໂພນແຮ່ ເຊິ່ງເປັນສວນໝາກໂມທີ່ມີຊື່ສຽງອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ແລະ ປູກຈຳໜ່າຍຕາມຕະຫຼາດໃຫຍ່ໆໃນທົ່ວນະຄອນຫຼວງວຽງຈັນ, ພ້ອມທັງກາລັນຕີຄວາມຫວານ ແລະ ປອດໄພຈາກເຈົ້າຂອງສວນ ທີ່ມີປະສົບການປູກມາຫຼາຍກວ່າ 10 ປີ. ພໍຕົກຮອດລະດູແລ້ງ, ແນ່ນອນໝາກໄມ້ທີ່ຫຼາຍຄົນຄິດຮອດ ແລະ ນິຍົມກິນຫຼາຍທີ່ສຸດ ກໍຈະໜີບໍ່ພົ້ນໝາກໂມທີ່ເປັນໝາກໄມ້ປູກ ແລະ ຈຳໜ່າຍໃນລະດູແລ້ງຫຼາຍທີ່ສຸດ, ຄືດັ່ງປີນີ້ກໍເຊັ່ນດຽວກັນ. ນັບຕັ້ງແຕ່ໄລຍະລະດູຝົນໝົດໄປ, ກ້າວມາສູ່ລະດູແລ້ງຕັ້ງແຕ່ເດືອນພະຈິກຈົນມາເຖິງປັດຈຸບັນ, ຈະເຫັນໄດ້ວ່າຢູ່ຕາມຮ້ານຄ້າ ແລະ ຮ້ານຂາຍໝາກໄມ້ຕາມແຄມທາງ ຈະມີໝາກໂມວາງຂາຍເປັນຈຳນວນຫຼາຍ ແລະ ພວກເຮົາກໍອາດບໍ່ຮູ້ໄດ້ວ່າໝາກໂມທີ່ມາຈຳໜ່າຍໃຫ້ເຮົາໄດ້ກິນນີ້ ມາຈາກສວນ ຫຼື ປະຊາຊົນປູກຢູ່ທາງໃດ. ມື້ນີ້ທີມງານສື່ມວນຊົນຫຼາຍສຳນັກຈຶ່ງລົງມາຕິດຕາມພື້ນທີ່ສວນໝາກໂມຂອງຊາວບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ເຊິ່ງນັບໄດ້ວ່າເປັນໝາກໂມທີ່ມີຊື່ສຽງອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ ໃນເລື່ອງຄວາມຫວານ ແລະ ກອບ, ດ້ວຍປະສົບການການປູກມາຍາວນານກວ່າ 40 ປີ. ໂດຍທ່ານນາງ ສຸກສັນ ເຈົ້າຂອງສວນໝາກໂມ ໄດ້ໃຫ້ສຳພາດວ່າ ການປູກພືດອຸດສາຫະກຳໄລຍະສັ້ນ ເປັນຕົ້ນແມ່ນໝາກໂມນີ້ ແມ່ນຖືວ່າເປັນແຫຼ່ງລາຍຮັບສຳຄັນຂອງຊາວກະສິກອນ, ໂດຍສະເພາະຢູ່ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ກາຍເປັນໜຶ່ງໃນແຫຼ່ງຜະລິດໝາກໂມທີ່ມີຊື່ສຽງ, ເຊິ່ງປີນີ້ຄອບຄົວຂອງເພິ່ນກໍປູກໝາກໂມກວ່າ 60 ໄຮ່, ໂດຍເລີ່ມປູກຕັ້ງແຕ່ເດືອນຕຸລາ, ໃຊ້ເວລາປະມານ 2 ເດືອນກວ່າ ກໍສາມາດເກັບຜົນຜະລິດໄດ້. ສຳລັບໝາກໂມທີ່ປູກຢູ່ສວນແຫ່ງນີ້ ມີສອງສາຍພັນເຊັ່ນ ພັນສີແດງ ແລະ ພັນນ້ຳເຜິ້ງ ຫຼື ໃນສີເຫຼືອງ, ເຊິ່ງຈຸດເດັ່ນຄືບໍ່ໃສ່ສານເຄມີເລັ່ງສີ ຫຼື ເລັ່ງການເຕີບໂຕ, ປ່ອຍໃຫ້ໃຫຍ່ຕາມທຳມະຊາດ, ຮັບປະກັນຄວາມຫວານກອບ ແລະ ປອດໄພ. ປັດຈຸບັນແມ່ນພວມເກັບກູ້ ແລະ ສົ່ງຈຳໜ່າຍໃຫ້ແມ່ຄ້າຄົນກາງໄປຂາຍຕໍ່ເຊັ່ນ ສົ່ງລົງຢູ່ຕະຫຼາດໃຫຍ່ໃນນະຄອນຫຼວງວຽງຈັນ ເປັນຕົ້ນແມ່ນຕະຫຼາດສີໄຄ, ຕະຫຼາດລາວ ທີ່ເຂົ້າມາຮັບຊື້ຮອດສວນ, ສ່ວນໃຫຍ່ແມ່ນຈະຂາຍຍົກປະມານ 25 ລ້ານກີບຕໍ່ 1 ໄຮ່ ທີ່ຄວບຄູ່ໄປກັບການຂາຍຜ່ານອອນລາຍ ແລະ ຕາມແຄມທາງ 450 ປີ. ເຖິງແມ່ນວ່າປັດຈຸບັນການຜະລິດຈະມີຕົ້ນທຶນສູງ, ແຕ່ການປູກໝາກໂມດັ່ງກ່າວຍັງສາມາດສ້າງກຳໄລໄດ້ດີ. ປູກບັກໂມບໍ? ໂອ້ ແຕ່ຮູ້ຈັກຄວາມພຸ້ນໃດ໋ ຮູ້ຈັກຄວາມມາກໍຄືພໍ່ແມ່ພາປູກໂລດນະ ຈົນຮອດດຽວນີ້ລະ 40 ປາຍປີແລ້ວ. ແມ່ນບໍ່? ກະພື້ນທີ່ນີ້ແດ່ ແລ້ວກະເຮົາຂຶ້ນຍາມ ຕອນນັ້ນເຮົາກໍຂຶ້ນໄປບ້ານອື່ນນຳ ຍາມເຮົາບໍ່ມີດິນຢູ່ນີ້ບໍ ແລ້ວດິນຢູ່ນີ້ເບິດປູກແລ້ວ ເຮົາກໍຂຶ້ນໄປເທິງດົງເດ້ ຂຶ້ນເທິງດົງນຳ. ໄລຍະໃດ? ໄລຍະລະດູແລ້ງນີ້ກໍແຕ່ເດືອນ 10 ມາ ເດືອນ 10 ມາປູກໄດ້ ປູກປະມານ 2 ເດືອນເຮົາກໍໄດ້ເກັບເດ້ ກໍໄລ່ໄປໂລດແຫຼະ 65 ມື້. ແມ່ນໆ ເຮົາໄຖໄດ້ ນ້ຳລົງ ແບບແຖວນີ້ມັນນ້ຳຖ້ວມເນາະ ນ້ຳລົງປັບແລ້ວເຮົາໄຖໄດ້ແລ້ວ ແຫ້ງແລ້ວແມ່ນເຮົາມາເຮັດໄດ້. ໂອ້ ດິນແຖວນີ້ມັນງາມເດ້ ນ້ຳກະງາມດີ ເພາະວ່ານ້ຳມັນໄຫຼມາຈາກບ້ານຈາກຫຍັງ ມັນຊິມີຂີ້ເປັດຂີ້ໄກ່ຂີ້ງົວຫຍັງ ນ້ຳທຳມະຊາດເດ້ ມັນມີປຸຍໃນຫັ້ນຢູ່ແລ້ວ ມີປຸຍມີຝຸ່ນວ່າຊີ້ຈ້າ. ແຕ່ລະປີວ່າ ກໍບາງປີກໍ 40 50 ບາງປີກໍເກືອບ 100 ສອງສາມຄົນນຳກັນ ພີ່ນ້ອງດຽວກັນ. ເກັບກ່ຽວຫາກໍໄດ້ເລີ່ມເກັບຂາຍເຄິ່ງນີ້ລະ ໄດ້ປະມານກາຍເຄິ່ງແລ້ວ. ກໍຂາຍເປັນຄອງແດ່ ແລ້ວກໍຂາຍເປັນໄຮ່ແດ່ ໄຮ່ໜຶ່ງກໍ 25 ລ້ານ ຄູໜຶ່ງກໍຄູລະ 3 ລ້ານ 5 ລ້ານ ກໍແລ້ວແຕ່ ແລ້ວແຕ່ຄູສັ້ນຄູຍາວ ຄູສັ້ນຄູຍາວ. ແຕ່ວ່າແມ່ຄ້າຊາວຂາຍເອົາໄປ ເຂົາເຈົ້າກໍໄດ້ກຳໄລທົບເຄິ່ງພຸ້ນລະ ເພາະວ່າເຮົາມີຕະຫຼາດເດ້ ຕະຫຼາດສີໄຄບໍ ຕະຫຼາດ ອອກຊີ ອອກຊີແດ່ ຕະຫຼາດລາວແດ່ ຕະຫຼາດບຶງແດ່ ແມ່ຄ້າເຂົາເຈົ້າກໍເຄີຍມາເໝົາເດ້ ໃຕ້ລົງເໜືອ ເພິ່ນມາຮັບເອົາ ເຂົາເຈົ້າມາຮັບເອົາ ແລ້ວແຕ່ແມ່ຄ້າທີ່ຢູ່ແຖວບ້ານກໍມີ. ກອບຫວານແຊບ ປອດສານພິດ ຮັບປະກັນ 100 ເປີເຊັນ ບໍ່ມີຢາ ບໍ່ມີຢາດອກ. ແມ່ນ ກອບດີຫວານດີ. ແມ່ນ ເຮົາຊິຊື້ພັນມາແຕ່ໄທເລີຍເດ້ ຂອງທາມອັບມາແຕ່ໄທ ມັນຊິແບບໂລໜຶ່ງໃນມັນກະ 6000 ບາດ. ແມ່ນ ແມ່ນ ໝາກໂມຫວານດົງໂພນແຮ່ ໝາກໂມຫວານກະຢູ່ດົງໂພນແຮ່ນີ້ແຫຼະ ແຕ່ຊື່ສຽງຫຼາຍປີແລ້ວ ແຕ່ພັນນ້ອງນ້ອຍຈົນຮອດດຽວນີ້ພຸ້ນແຫຼະ. ສາຍພັນບໍ ກະຊິມີແດງກັບນ້ຳເຜິ້ງນີ້ແຫຼະ ມີລົງອອນລາຍແດ່ ແລ້ວກະຂາຍແຄມທາງ 450 ປີ ຊິແມ່ນເບິດແຫຼະ. ລົງເຟສລົງຫຍັງຂາຍ ລົງເຟສຂາຍກະໄດ້ຂາຍດີວ່າຊີ້ຊະ ແມ່ຄ້າກະຊິເຫັນລາວກະ ເພິ່ນກະສັ່ງ ເຮົາໄດ້ໄປສົ່ງ ເດ້ ລົງກຸ່ມຂາຍ ແລ້ວກະເອົາຂຶ້ນຂາຍທາງແດ່ ຫົນທາງກະແຕ່ 400 ຫົນທາງ 450 ປີ ວ່າມັນເກືອບເບິດພຸ້ນລະ ຮອດດົງໂພນແຮ່ພຸ້ນລະ. ແຕ່ນັ້ນ ແຕ່ສວນພູໄທໄປຮອດສາງນາແລ້ງ ແມ່ນໝາກໂມດົງໂພນແຮ່ເບິດເລີຍ ມີແຕ່ພີ່ແຕ່ນ້ອງເຮົາປູກ. ຄ້າຊື້ໄປຮັບປະກັນຄວາມແດງ ຄວາມຫວານ ຄວາມແຊບ ແລ້ວກະ ກິນສະບາຍໃຈ ລາຄາກະເປັນກັນເອງວ່າຊີ້ຊະ ຮັບປະກັນເລີຍ ກິນສະບາຍໃຈ ກິນແບບບໍ່ມີເຈັບທ້ອງເຈັບຫຍັງເລີຍນະ ຮັບປະກັນໃຫ້ເລີຍ. ປັດຈຸບັນເຈົ້າຂອງສວນໝາກໂມແຫ່ງດັ່ງກ່າວແມ່ນພວມເກັບກູ້ຜົນຜະລິດເພື່ອສົ່ງຈຳໜ່າຍໃຫ້ກັບພໍ່ຄ້າຊາວຂາຍທີ່ນຳໄປຂາຍຕໍ່ຢູ່ຕາມຈຸດຕ່າງໆໃນນະຄອນຫຼວງວຽງຈັນ ແລະ ຖ້າຫາກທ່ານໃດຢາກຈະໄດ້ໝາກໂມຫວານຈາກສວນຂອງເພິ່ນໄປຊິມ ຫຼື ຊ່ວຍກັນສະໜັບສະໜູນຜົນຜະລິດຂອງກະສິກອນລາວ ກໍສາມາດຕິດຕໍ່ເຈົ້າຂອງສວນໝາກໂມ ນາງ ສຸກສັນ ບ້ານດົງໂພນແຮ່ ໄດ້ທີ່ເບີ 02076583677.